ະບາຍດີ ລູກຄ້າ PCP ເນາະ ເປີດລົມເນາະ ມີໂອກາດມາອີກຄັ້ງ ມາຣີວິວໃຫ້ລູກຄ້າເນາະ. ທາງຮ້ານເຮົາມື້ນີ້ຫາເອົາເຄື່ອງມາໃໝ່ອີກແລ້ວເນາະ ກໍມາປະກອບເອົາໃຫ້ລູກຄ້າຢູ່ທາງວຽງຊຽງຂວາງເນາະ ຊຳເໜືອເນາະ. ຖ້າວ່າລູກຄ້າຢູ່ ອັນນີ້ລູກຄ້າຢູ່ທາງວຽງເນາະ ເອົາສ່ວນ ບໍ່ເອົາເຕັມຊຸດເນາະ ມັນບໍ່ເອົາກ້ອງ ບໍ່ເອົາຖັງເນາະ. ໂຕນີ້ຝັກຕໍ່ສີທອງ ຖ້າວ່າລູກຄ້າຕ້ອງການແບບໃດກໍມີຂາຍແຈກໃຫ້ລູກຄ້າເນາະ. ຖ້າຢາກເອົາແບບຊຸດລົດເນາະ ຢາກເອົາເລົາ ຢາກເອົາເກັບສຽງ ຢາກເອົາບາວເນາະ ຢາກເອົາໂມ່ເນາະ ກໍມີຂາຍເນາະ. ເຄື່ອງສ່ວນມັນເນາະ ຂາຍແຍກໄດ້ເນາະ ແບບທາງຮ້ານນະ. ໂຕນີ້ເລົາ ໂຕນີ້ເລົາ XM8 ເນາະ ຍາວ 50 ເຊັນເນາະ ເກັບສຽງ M-Tech ເນາະ ວ່າ ໂຕນີ້ຝັກຕໍ່ສີທອງເນາະ. ໂຕທີສອງນີ້ກໍຝັກຕໍ່ສີທອງເນາະ ແຕ່ລູກຄ້າເຮົາ ໂຕນີ້ລູກຄ້າຊຽງຂວາງເນາະ ເອົາ ແຕ່ເຂົາໃສ່ກ້ອງເນາະ ເອົາເຕັມຊຸດເນາະ ອັນນີ້ພ້ອມຍິງເນາະ ອັນນີ້ເບົາ. ໂຕນີ້ກ້ອງ VFA ລຸ້ນຂອງດີເລີຍເນາະ ເບົາ ກັບອັນໂຕບາວນີ້ ບາວແປດແຫວນເນາະ ກະດິແກັດເນາະ ຖັງຄາບອນ 0.5 ເນາະ. ໂຕນີ້ເລົານີ້ ໂຕເລົາໂປລີກອນເນາະ ຂອງແທ້ເນາະ ເກັບສຽງ MX ຮອນລີວູດເນາະ ໂຕນີ້ຂອງແທ້ ເກັບສຽງກໍໄດ້ເນາະ ພ້ອມຊຸດເນາະ ເຕັມຊຸດເລີຍເນາະ ໃຫ້ລູກຄ້າໄດ້ເນາະ. ໂຕນີ້ງາມຫຼາຍເນາະ ນ້ຳໜັກມັນບໍ່ໜັກຫຼາຍເນາະ ໂຕນີ້ມີແຕ່ 2 ໂລປາຍ ຮອດ 3 ໂລເນາະ ນ້ຳໜັກຂອງປືນນະເນາະ. ໄລຍະຍິງມັນກໍທຳມະດາ ເບົາ 80 90 ແມັດນີ້ເນາະ. ຖ້າວ່າລູກຄ້າເຮົາໃຊ້ປືນດົນແລ້ວ ເຮົາກໍ ຄວາມແມ່ນຍຳມັນກໍສູງກວ່າຍິງກໍໄດ້ເນາະ ປະມານ 100 ປາຍນີ້ເນາະ ແຕ່ເຮົາວ່າຕ່ຳສຸດແລ້ວເນາະ ປະມານ 70 80 ແມັດນີ້ວ່າຕ່ຳສຸດແລ້ວເນາະ. ເວົ້າໄກຫຼາຍ ບາງເທື່ອລູກຄ້າຍິງບໍ່ຖືກກໍວ່າມາຕິທາງຮ້ານວ່າ ເອົາຂອງບໍ່ດີໃຫ້ເນາະ ໃຊ້ເນາະ ແຕ່ຮັບປະກັນເນາະ ອັນນີ້ຮັບປະກັນໃຫ້ລູກຄ້າ 1 ປີເນາະ. ໂຕທີສາມນີ້ກໍໂຕທັອບ A ໂຕນີ້ເນາະ ໂຕທັອບ A ນີ້ເນາະ ມີລັກສະນະກໍເປັນແບບນີ້ ລູກຄ້າບາງຄົນ ຫຼາຍຄົນກໍເຫັນນະເນາະ ທັອບ A ນະ. ໂຕນີ້ຄລິບມືຢາງເນາະ ກ້ອງ VFA ເນາະ ໂຕບາວແປດແຫວນເນາະ ຖັງກໍຖັງຄາບອນເນາະ ແຕ່ເລົານີ້ເລົາ XT800 ເນາະ ໂຕນີ້ເລົາ XT800 ເນາະ ລູກຄ້າຕ້ອງການອັນນີ້ເນາະ. ທ້າຍໂຕນີ້ພັບໄດ້ຄືກັນເນາະ ອັນໃດກໍພັບໄດ້ເນາະ ໝົດເນາະ ສີ່ລຸ້ນນີ້ ແຕ່ວ່າລູກຄ້າເຂົາໃສ່ໂຕນວມນີ້ເນາະ ມັນນິ້ມດີເນາະ. ໂຕນີ້ນ້ຳໜັກມັນກໍ 2 ໂລປາຍ 3 ໂລເນາະ ປືນໂຕນີ້ເນາະ ທັອບ A ນີ້. ໄລຍະຍິງມັນກໍ 80 90 ແມັດເນາະ ຄືກັນເນາະ ຄືໂຕຝັກຕໍ່ເນາະ ແຕ່ແລ້ວແຕ່ວ່າລູກຄ້າມັກສີໃດເນາະ ມັນກໍມັກລຸ້ນໃດເນາະ ຍີ່ຫໍ້ໃດເນາະ ກໍຂຶ້ນກັບລູກຄ້າເນາະ. ໂຕທີສີ່ນີ້ກໍໂຕນີ້ເຂົາເອີ້ນວ່າ ຕັກຕິໂກ ອອກມາໃໝ່ນີ້ ໂຕນີ້ 2025 ເນາະ ເຂົາເຈົ້າອັບເກຣດມາໃໝ່ເນາະ ໂຕນີ້ ທ້າຍພັບໄດ້ເນາະ ທ້າຍໂຕນີ້ກໍພັບໄດ້ຄືກັນເນາະ ພັບເຂົ້າມາເນາະ ເດີນທາງໄປປ່າໃສ່ກະເປົາງ່າຍດີ. ລູກຄ້າເຂົາກໍໃສ່ນວມໃສ່ເນາະ ທ້າຍມັນ ແຕ່ໂຕນີ້ຄລິບມືໄມ້ເນາະ ໂຕນີ້ຕ່າງກັນເນາະ ຄລິບມືໄມ້ສີແດງເນາະ. ໂຕຕັກຕິໂກໄມ້ມີໂຕລົບຂວານນີ້ເນາະ ແບບນີ້ເນາະ ກໍມີໂມ່ຄືກັນເນາະ 10 ລູກເນາະ ແຕ່ວ່າຊຸດລົດໂຕ 2025 ມັນໃຫຍ່ເນາະ ຕີນກ້ອງ ຕີນຈັບກ້ອງມັນຕີນ 22 ເນາະ ມິນເນາະ ຕີນ ອັນລຸ້ນເກົ່າ ລຸ້ນ 2022 ນີ້ມັນມີແຕ່ 11 ມິນເນາະ. ຊຸດລົດມັນນ້ອຍກວ່າ ລົມມັນກໍບໍ່ແຮງຄືໂຕໃໝ່ນີ້ເນາະ ອອກມາໃໝ່ເນາະ ໂຕອອກມາໃໝ່ນີ້ ຊຸດລົດກວ້າງ ຫ້ອງລົມໃຫຍ່ເນາະ ກໍແຮງຫຼາຍເນາະ ສົ່ງໃຫ້ຄວາມແມ່ນຍຳສູງກວ່າເນາະ. ເລົາໂຕນີ້ກໍເລົາໂປລີກອນເນາະ ລູກຄ້າເຂົາສັ່ງເນາະ ແຕ່ວ່າເຂົາເອົາຖັງນີ້ ຖັງອາລູເນາະ ບາວແປດແຫວນເນາະ. ໂຕຕັກຕິໂກ 2005 ມັນມີໂຕປັບອັນສະປຣິງນອກນີ້ເນາະ ງ່າຍດີເນາະ ສະບາຍດີເນາະ ເຂົາເຈົ້າເອົາເກຣດມາໃໝ່ ກໍມີກ້ອງໃຫ້ພ້ອມເນາະ ຖ້າລູກຄ້າເລືອກກ້ອງໃດກໍມີເນາະ ກ້ອງດິສຄັຟເວີຣີ ກ້ອງແມັກໂຄຣເນາະ ກ້ອງ VFA ເນາະ ເລືອກຕາມລາຄາເງິນຂອງລູກຄ້າເນາະ. ກໍລູກຄ້າໃດສົນໃຈກໍແທັກມາຖາມເນາະ ທາງຢູທູບ ທາງເຟສບຸກເນາະ ຂອງນ້ອງເນາະ. ຕອນນີ້ທາງເບີວັອດແອັບຂອງນ້ອງນີ້ເນາະ ລູກຄ້າກໍຕິດຕໍ່ມາຫຼາຍຊ່ອງທາງເນາະ ໃນເບີໂທເນາະ ວັອດແອັບເນາະ 020 ເນາະ 919 ເນາະ 65728 ເນາະ. ຂໍຂອບໃຈລູກຄ້າເນາະ ເຂົ້າມາຕິດຕາມ ກົດໄລກົດແຊໃຫ້ຮ້ານເນາະ ຂໍຂອບໃຈ.